ໂອ້ ມີແຕ່ແມງເມົາ. ນີ້ ມັນຄົບນີ້ ໂອ້ ງາມເລີຍພີ່ນ້ອງເອີຍເນາະ ຕົ້ນຫວາຍເຮົາ. ນັ້ນນະ ຊິຄ່ອຍລົກນະ ນີ້ ລົກອອກໝົດກ່ອນເນາະ ຈົ່ງໄວ້ຈັກສອງສາມຕົ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນອີກຄລິບໜຶ່ງທີ່ບ່າວບຸນນຳໄດ້ຫ້າງຫາກະກຽມໃນການເດີນທາງໄປຕາມຫາອ້າຍຊົງເນາະ. ແຕ່ລະແລ້ວບ່າວບຸນນຳກໍຈະແນະນຳທາງເຂີຍເຮົາເນາະ. ເຂີຍ ອັນຫົວອັນອາຫານກົບເຮົາເອົາໄວ້ໃສ? ນີ້ວິທີເກືອ ເກືອມື້ລະເຊົ້າກັບແລງນະ ຫວ່ານທາງລຸ່ມຫັ້ນ ແລ້ວກະຫວ່ານທາງເທິງພຸ້ນ ຫວ່ານທົ່ວຫັ້ນແຫຼະ ແຕ່ຢ່າຫວ່ານຫຼາຍເດີ ຫວ່ານນຳເລັກນຳນ້ອຍ ແລ້ວນ້ຳຫັ້ນຕອນແລງຫັ້ນປົດອອກ ປົດປ່ອຍນະ ແຕ່ເວລາຊິປ່ອຍຫັ້ນ ເອົາຫຍັງໄປອັດ ອັດອັນທໍ່ຫັ້ນເດີ ຢ້ານພໍ່ມັນນະ ຄັນບໍ່ອັດແລ້ວມັນຈະ ກົບມັນຈະອອກ. ມີທໍ່ຢູ່ປ່ອຍນ້ຳ. ແມ່ນແຫຼະ ແລ້ວລົມ ເບິ່ງ ເນາະ ຢາກອັນນັ້ນເບິ່ງ ເບິ່ງ ອາດຊິໄປເກືອເພິ່ນກ່ອນ ໄປເກືອກົບກ່ອນພີ່ນ້ອງເອີຍ. ຈັ່ງໃດກໍຝາກເບິ່ງເດີ ເພາະອາດຊິໄປເອົາຄົນອັນນີ້ມາຕື່ມ ຄັນວ່າອັນນັ້ນ ບາງເທື່ອອາດຈະຊ່ວຍວຽກເຮົາໄດ້ເດ້. ໂດຍ ໃນຈຸດນີ້ແທ້ບໍ່ເພິ່ງແຫຼະ ແນວນີ້ແຫຼະ ເອົາເບິ່ງ ເອົາເທື່ອລະຈອກນີ້ກໍໄດ້ເດີ. ໂດຍ ເພາະມັນຫຼາຍມັນກໍຊິເປື່ອຍ ກໍຊິເນົ່າຊື່ໆ ພີ່ນ້ອງເອີຍ. ຫົວອາຫານກົບເຮົາ ພີ່ນ້ອງເອີຍ ເກືອກົບກັນເນາະ. ຈັກໜ້ອຍແມ່ສາລີຂຶ້ນມາແລ້ວກໍເອົາເປັດເອົາອັນນັ້ນມາຫຼາຍໆແລ້ວກັນ ພີ່ນ້ອງເອີຍ. ນີ້ຄືເບີໜຶ່ງ ພີ່ນ້ອງເອີຍເນາະ. ເນາະ ເອົາປະມານຈອກໜຶ່ງກ່ອນກໍໄດ້ເດີ ອາດຈະລອງໄປຫວ່ານເບິ່ງ ຄັນວ່າພໍດີແລ້ວກໍອັນນັ້ນ. ແມງໄມ້ເຮົານີ້ກໍບໍ່ລົງມາພີ່ນ້ອງ ຝົນຕົກຕະຫຼອດຊ່ວງນີ້. ອັນນີ້ກະເບິ່ງແມງໄມ້ກ່ອນເນາະພີ່ນ້ອງເນາະ. ໂອ້ ມີແຕ່ແມງເມົາ ແມງເມົາກໍກິນໄດ້ຢູ່ເນາະ ຊິໄດ້ຈ່າຍເອົາ. ຊິໄດ້ເອົາຜັກກະແຊດຳ ຫຼືວ່າເອົາມັນຕົ້ນມາກັງໄວ້ໜ້ອຍໜຶ່ງກ່ອນ. ນີ້ ໂອ້ ພີ່ນ້ອງເອີຍ ພຸ້ນ ກົບເຮົາເນາະ. ດຽວຊິເອົາຫົວອາຫານເພິ່ນ. ນີ້ ນີ້ກໍກິນແລ້ວເດ້. ຜູ້ໃດໂທມາເນາະ? ຮັລໂຫຼ ຍົງ. ໂດຍ ໂດຍ ເອົາ 10 ໂມງເກີນຊັ້ນນະ ໂດຍ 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 ນີ້ເອົາມັນຫຼາຍໆກ່ອນ. ໂອ້ ພີ່ນ້ອງເອີຍ ພໍດີຈອກໜຶ່ງເນາະ ໝົດມື້. ນ້ອງ ເຄີຍ ເຄີຍເອີຍ ເຄີຍ ຕອນເຊົ້ານີ້ບໍ່ເກືອແລ້ວເດີ ມີແຕ່ຕອນແລງເດີ ເອົາຈອກໜຶ່ງສ່ຳອ້າຍເຮັດນີ້ເດີ ເອົາຈອກໜຶ່ງສ່ຳອ້າຍເຮັດ ແລ້ວກະຫວ່ານມັນທົ່ວເດີ ແຕ່ວ່າຕອນແລງໃດ໋ ຕອນເຊົ້າບໍ່ເກືອແລ້ວເດີ. ຈະໄດ້ບອກນ້ອງນົກຕື່ມ ເພາະວ່າໃຫ້ປ່ອຍນ້ຳແດ່ອີ່ຫຍັງຕ່າງໆເນາະ ນີ້ ກົບເຮົາພີ່ນ້ອງເອີຍ. ຂອບບຸນຂອບຄຸນທາງຍາແມ່ຈັນດາລີ ຄຳວົງສາເນາະ ນີ້ ຍັງຢາກໄດ້ຕື່ມພີ່ນ້ອງເອີຍເນາະ ຕື່ມຈັກ 2000 ພຸ້ນແຫຼະ ເພາະອັນນີ້ມັນ ອ່າງມັນໃຫຍ່ໂພດເພິ່ນວ່ານະ ຜູ້ລ້ຽງເພິ່ນວ່າເນາະ. ອ້າຍຄູນ ລີ ລີ ບອກອ້າຍຄູນແດ່ວ່າພໍ່ບ້ານວ່າບໍ່ ວ່າໄດ້ແລ້ວ ວ່າຊິບໍ່ມາຮັບແລ້ວເດີ. ພີ່ນ້ອງເອີຍ ນ້ອງອ້ອຍນີ້ມັນມາແລ້ວມາແວະເອົາ. ບ່າວບຸນນຳຊິພາທຸກຄົນໄປເບິ່ງອັນຫວາຍກ່ອນເນາະ ແລ້ວກັບສາລີກ່ອນພີ່ນ້ອງເອີຍ ເພາະວ່າບໍ່ໄດ້ເບິ່ງມາຫຼາຍມື້ແລ້ວ ເພາະຫຼາຍວຽກແລ້ວພີ່ນ້ອງເອີຍ. ນີ້ແຫຼະ ກ່ອນຊິເດີນທາງ ບ່າວບຸນນຳຕ້ອງເຊັກງານດີໆ ພີ່ນ້ອງເອີຍ. ບາງເທື່ອເຮົາບໍ່ຮູ້ວ່າເຮົາຊິໄປຈັກມື້ພີ່ນ້ອງເອີຍ ບໍ່ຮູ້ວ່າສະພາບອາກາດ ຖ້າຝົນຕົກມື້ນີ້ນະ ຄັນຟ້າແດດນີ້ ເຮົາຈະໄດ້ເຂົ້າໄປປະມານຕອນແລງ ເຂົ້າໄປໄດ້ເນາະ ແຕ່ເຮົາຈະໄປລໍຢູ່ເຂດພຸ້ນແຫຼະ ນ້ຳປຸຍພຸ້ນແຫຼະພີ່ນ້ອງເອີຍ. ໂອ້ ນົກ ຄັນວ່າຍັງກະໜ່ຳຕຶ້ມ ສະແດງວ່າຊິໄດ້ນອນກາງທາງເນາະ ເພາະວ່າທາງມັນບໍ່ແມ່ນທາງທີ່ເດີນໄປຫຍັງຕ່າງຫັ້ນນະ ທາງຍາກຄືເຮົາເຫັນແຫຼະພີ່ນ້ອງເອີຍ. ຄັນບໍ່ແດດແລ້ວໄປບໍ່ໄດ້ແທ້ໆເນາະ. ໄປເບິ່ງ. ກໍບໍ່ໄດ້ໄກເນາະພີ່ນ້ອງເນາະ. ໂອ້ ນົກກົດປືດບັກຫຼາຍພີ່ນ້ອງເອີຍ. ໃສ່ອັນ ໂອ້ ຄັນມີຈູຈີເນາະ ໃສ່ກະແຕັບເອົານົກກົດປືດນີ້ ໂທ້ແຮງພີ່ນ້ອງເອີຍ. ເບິ່ງສາລີ ເບິ່ງອັນນັ້ນເຮົາກ່ອນວ່າມັນຮອດຂັ້ນຕອນໃດລະ. ສຳຄັນລະຄວາຍພີ່ນ້ອງເອີຍ ເພາະວ່າຄວາຍມາເຂົ້າເທື່ອໜຶ່ງແລ້ວ ບ່າວບຸນນຳໄປເລາະໄປຖາມແລ້ວ ຜູ້ໃດກໍປະຕິເສດ ຜູ້ໃດກໍປະຕິເສດ. ບ່າວບຸນນຳກໍເລີຍບອກວ່າ ຖ້າວ່າບໍ່ແມ່ນຄວາຍພວກເຈົ້າແລ້ວດີ ໃຫ້ພວກເຈົ້າອັນຮັກສາດີໆ ຢ່າຊ່ວຍໃຫ້ມັນຫຼຸດລອດເຂົ້າມາ. ຖ້າຫຼຸດລອດເຂົ້າມານີ້ ຂ້ອຍຈັບໄດ້ນີ້ແຫຼະ ແມ່ນຄວາຍຜູ້ໃດກໍຢ່າ ຫວາຍໂຕໜຶ່ງໂຕລະລ້ານກີບ ສາລີໂຕໜຶ່ງໂຕລະລ້ານກີບ ບ່າວບຸນນຳວ່າຈັ່ງຊີ້ເລີຍ. ເພາະວ່າມື້ນັ້ນຄວາຍເຕັມນີ້ແຫຼະນີ້ ສອງສາມເຈົ້າ ບໍ່ຮູ້ວ່າໃຜ ໃຜກໍວ່າຄວາຍໃຜ ໃຜກໍວ່າຄວາຍໃຜ ໃຜກໍວ່າຕົວເອງຮັກສາດີຫັ້ນນະ. ບ່າວໜັກລະ ເອົາ ຢ່າຊ່ວຍໃຫ້ຂ້ອຍຈັບໄດ້ ລ້ຽງຕ້ອງໃຫ້ມີຄວາມຮັບຜິດຊອບເດີວ່າ. ນີ້ ໂອ້ ສາລີເລີ່ມງາມແລ້ວພີ່ນ້ອງເອີຍ. ນີ້ ຫວາຍເຮົາກໍຂຶ້ນແລ້ວເນາະ ມັນຕົ້ນກໍຂຶ້ນແດ່ ນີ້ ວ່າກັນໄປເນາະ. ໂອ້ ສາລີນີ້ຮັບປະກັນເລີຍພີ່ນ້ອງ. ຫວາຍເຮົາກໍສຸດຍອດເນາະ ຄຸ້ມນີ້ ຕໍ່ໄປຄຸ້ມນັ້ນຫັ້ນເນາະ. ສາລີແທ້ສຸດຍອດ ງາມແລ້ວພີ່ນ້ອງເອີຍ. ສາລີນີ້ງາມຫຼາຍລະ ປະສົມປະສານກັບຫວາຍເນາະ. ໂອ້ ສາລີຂຶ້ນນີ້ເບິ່ງຫວາຍແທບຈະບໍ່ເຫັນ. ນີ້ ນີ້ເນາະ ມາບ່ອນໃດບາດນີ້ ບ່ອນນີ້ ຫັ້ນນີ້. ໂອ້ ສາລີງາມພີ່ນ້ອງເອີຍ ຫວັງເພິ່ງແຕ່ສາລີນີ້ແຫຼະ ເອົາໄວ້ລ້ຽງເປັດລ້ຽງໄກ່ພີ່ນ້ອງ ແລ້ວກໍຫວາຍໃນອະນາຄົດນີ້ ງາມລະເນາະ. ອາໂລ ອາຕະຍົງ ອັນເດກະມຸລກະເດ ອັນກະມັນຍັກຍົງ. ເດືອງກະມຸລກະເບືອນເນຍຍົງ ເພາະວ່າຈີອັນນໍ ຍໍແຍງບຣອມເວລາກ່ອນຍໍເດືອງຫັ້ນນະ. ບາດໜຶ່ງເນາະ ເນາະ ຈະເລົ່າຊະກ່ອນນີ້ເບີເບີເມື່ອຄືນີ້ຫັ້ນນະ. ເພື່ອຄວາມໂປ່ງໃສຍົງເອີຍ. ນັ້ນແຫຼະຍົງ. ໂດຍ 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 ໂດຍຍົງ. ພໍ່ຫວານເພິ່ນໂທມາພີ່ນ້ອງເອີຍເນາະ ເພິ່ນໂທມາແລ້ວເພິ່ນວ່າ ລູກ ອັນ ເພາະວ່າບ່າວນຳກະໄດ້ບອກເພິ່ນເນາະ ແຈ້ງໃຫ້ເພິ່ນຮູ້ມື້ນີ້ວ່າ ເພາະພວກລູກເຂົ້າກິນບໍ່ມີແລ້ວເດີ ຊິໄດ້ຂໍເງິນນຳທີ່ວ່າຝາກໄວ້ນຳອີ່ພໍ່ຫັ້ນນະ ເງິນຂາຍອັນເຂົ້າ ອັນນີ້ກໍມັນສຳປະຫຼັງປີກາຍຂອງພີ່ນ້ອງພໍ່ທອງເຫຼືອງ 2 ລ້ານກີບນະພີ່ນ້ອງເອີຍເນາະ. ເພາະວ່າບໍ່ມີເຂົ້າກິນແລ້ວເດ້ ແລ້ວບັດນີ້ນະ ເພິ່ນກໍວ່າ ຊິເອົາເຂົ້າ ຫຼື ຊິເອົາເງິນລູກ? ແລ້ວບ່າວນຳກໍຄິດ ລາວຄັນວ່າເອົາເຂົ້າ ລາວຊິຊີ້ມາໃຫ້. ບ່າວນຳກໍບອກວ່າ ເພາະຊັ້ນເອົາເປັນເງິນເອົາ ເພາະວ່າເວລາໄປເອົານີ້ຈະໃຫ້ເຂົາເຈົ້າຮັບຮູ້ນຳເດ້ພີ່ນ້ອງເອີຍເນາະ. ບາດໜຶ່ງເອົາແຕ່ເຂົ້າ ບາດໜຶ່ງເຂົາກໍຈະວ່າ ເອີຍ ເງິນອ້າຍບຸນນຳກິນອີ່ຫຍັງຕ່າງຫັ້ນນະ ແທ້ຈິງເຂົາບໍ່ຄິດໄລ່ດອກວ່າເງິນ 2 ລ້ານນີ້ໄດ້ເຂົ້າຈັກໂລຫັ້ນນະ ອີ່ຫຍັງຕ່າງ. ສະນັ້ນບ່າວກໍຊິພາເຂົາໄປເອົາເງິນ ແລ້ວກໍໄປນັ້ນເນາະ ເອົາເງິນແລ້ວກໍໄປຊື້ນຳກັນ ໃຫ້ມັນຄົບນີ້. ໂອ້ ງາມເລີຍພີ່ນ້ອງເອີຍເນາະ ຕົ້ນຫວາຍເຮົາ. ປີຕໍ່ໄປແລ້ວມັນຊິແມ່ນປູກໝາກມ່ວງມັນພີ່ນ້ອງເອີຍເນາະ ປູກໝາກມ່ວງມັນເຕັມ ໃຫ້ມັນເຕັມພຸ້ນແຫຼະ ໃຫ້ມັນເປັນປ່າໝາກມ່ວງມັນເລີຍ. ຄິດອອກລະ ໝາກມ່ວງບ້ານໝາກມ່ວງເມືອງເຮົາກະປູກ ມັນກະຜູ້ໃດກະມີໝົດລະພີ່ນ້ອງ. ໝາກມ່ວງມັນນີ້ເປັນ ມາເບິ່ງແລ້ວພີ່ນ້ອງເອີຍ ຫຼາຍພະອາຈານເພິ່ນໄດ້ແນະນຳແລ້ວ ໝາກມ່ວງມັນຄືອາຫານທິບພີ່ນ້ອງ ຜູ້ໃດໄດ້ກິນແລ້ວຜູ້ນັ້ນມີບຸນພີ່ນ້ອງເນາະ. ແລ້ວໝາກມ່ວງມັນນະກະທົ່ວປະເທດລາວເຮົາຈະມີຢູ່ຈຸດນີ້ຈຸດດຽວພີ່ນ້ອງເອີຍ. ແລ້ວກະພູໜ່ວຍນີ້ຫັ້ນນະ ສາຍພູໂຕນີ້ນະ ຈະມີແຕ່ຟາກດຽວ ມີແຕ່ທາງອັນບ້ານເຜົ່າຕອງເຫຼືອງທີ່ວ່າບ່າວບຸນນຳໄປພົບພີ່ນ້ອງເອີຍ. ບ່ອນອື່ນກໍບໍ່ມີອີກນີ້. ມັນຈະມີຄ່ານີ້ມາປະມານເຂດນີ້ເນາະ ລະຫວ່າງກາຍນາກອງມາໜ້ອຍໜຶ່ງ ແລ້ວກໍມາຮອດເຂດອັນໂພນທອງນີ້ແຫຼະ. ຫຼັກໆໃຈກາງແລ້ວແມ່ນຢູ່ເຂດບ້ານໂພນທອງເຮົານີ້ພີ່ນ້ອງເອີຍ. ເປັນໝາກໄມ້ທີ່ເປັນອາຫານທິບພີ່ນ້ອງເນາະ. ໂອ້ ຖືວ່າກິນແລ້ວແມ່ນຍອມຮັບເລີຍພີ່ນ້ອງ ແບບແຊບອີ່ຫຼີ ອີ່ມອົກອີ່ມໃຈ ຄືກັບກິນໝາກຖົ່ວລຽນ. ໂອ້ ອັນນີ້ມັນເຕົ້ານ້ອຍເດ້ນີ້ພີ່ນ້ອງເອີຍເນາະ ເນາະ. ອັນນີ້ກໍຊິໃຫ້ເຂົາເຈົ້າຫຼົກ ອັນນີ້ກິນໄດ້ໝົດແຫຼະພີ່ນ້ອງເອີຍ. ນີ້ ນັ້ນນະ ຊິຄ່ອຍຫຼົກນະ ນີ້ ຫຼົກອອກໝົດກ່ອນເນາະ ຈົ່ງໄວ້ຈັກສອງສາມຕົ້ນ. ຈະເປັນເນາະ ເຫຼືອໄດ້ສາມຕົ້ນ ເຕົ້ານ້ອຍເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຕົ້ນ. ເປົ່ານ້ຳກະຖ່ານຫີນໜ້ອຍໜຶ່ງພີ່ນ້ອງເອີຍ ຖ່ານຫີນໜ້ອຍໜຶ່ງ ຕ້ອງໄດ້ຫຼົກອອກພີ່ນ້ອງ ເພື່ອຄວາມເຕີບໂຕເນາະ. ສາມຕົ້ນ ຄັນເອົາໄວ້ຫຼາຍມັນກໍບໍ່ຂຶ້ນເດ້ພີ່ນ້ອງເອີຍ ແຮ່ງເສຍເວລາເນາະ. ສາມນີ້ ອອກດີອອກທຸກເມັດເລີຍພີ່ນ້ອງເນາະ. ແຕ່ວ່າ ໂອ້ ມັນຕັ້ງເປັນມືກ່ອນພີ່ນ້ອງເອີຍ ບໍ່ໄຫວແມ່ນບັກຫຼາຍ. ແມ່ນ ທີນີ້ລະແມ່ນໝົດແລ້ວນີ້. ພຸ້ນ ເຂດນີ້ນະ ມັນໝົດເລີຍ. ຈົງແຕ່ສາມຕົ້ນ ນີ້ ອັນນີ້ນະ. ສາມຕົ້ນ ພີ່ນ້ອງເອີຍ. ໂອ້ ແມ່ນໝົດແລ້ວພີ່ນ້ອງເອີຍ. ຊິໄດ້ອັນນັ້ນກ່ອນ ຕັ້ງອົກຕັ້ງໃຈມາຫຼົກເປັນມືເອົາເນາະ. ແລ້ວກໍເລີ່ມມາເສຍຫຍ້າຄາຫຸ່ນພີ່ນ້ອງເອີຍ. ເອົາແວັກໜ້ອຍຈອກໆໆໆໄປພີ່ນ້ອງ. ງາມລະ ຖືວ່າປູກທົ່ວໝົດລະ ກໍຊິໄດ້ຫຼາຍຕົ້ນຢູ່. ບ່າວດຳຄິດວ່າຈະຮັກສາໄວ້ປະມານໝ່ອງ ໃຫ້ມັນໄດ້ຢູ່ຈັກຫ້າຕົ້ນພຸ້ນແຫຼະພີ່ນ້ອງເອີຍ ປີໜ້ານີ້. ເພາະວ່າເອົາໄວ້ລ້ຽງເປັດລ້ຽງໄກ່ເນາະ ສຳຄັນ. ເຮົາຈະເລັ່ງໃສ່ການພັດທະນາໂຕນັ້ນພີ່ນ້ອງເອີຍ. ອາຫານນີ້ແຫຼະພີ່ນ້ອງສຳຄັນ ຫຼັກໆລະອາຫານ. ສົມມຸດໄດ້ 10 ໂຕນ ຊິບ່າວດຳຈະຂາຍອອກຫ້າໂຕນ ຈົ່ງໄວ້ຫ້າໂຕນ. ເພາະເຮົາລ້ຽງບໍ່ແມ່ນລ້ຽງ 2-3 ເດືອນ ເຮົາລ້ຽງໝົດປີພີ່ນ້ອງເອີຍເນາະ. ສະນັ້ນບ່າວດຳຈະເຮັດເປັນເລົ້າໃຫຍ່ໆໄວ້. ປີໜ້າກໍແມ່ນເອົາມົງໆມັນຕໍ່. ປີນີ້ກໍໄດ້ໄວ້ມາຫຼາຍພໍສົມຄວນລະ. ປີໜ້າກໍໃຫ້ມັນໄດ້ນີ້ເນາະ. ປີໜ້າມັນໄດ້ສາລີ ອັນໄດ້ຕົ້ນຫວາຍນີ້ ເລີ່ມຂຶ້ນໝົດແລ້ວ. ຄ່ອຍເສຍຫຍ້າໄປແຕ່ລະມື້ລະພີ່ນ້ອງເອີຍ. ພຸ້ນ ທາງນັ້ນກໍສອງຜົວເມຍພາກັນຫຼົກອັນສວນມັນພຸ້ນລະພຸ້ນ. ສວນມັນກໍແມ່ນພາກັນຫຼົກພາກັນເສຍຫຍ້າແຕ່ລະມື້ເນາະ. ນີ້ ມັນຕົ້ນກໍເລີ່ມຂຶ້ນໃຫ້ເຂົາເຈົ້າແລ້ວເດ້. ແລ້ວພຸ້ນລະກໍມາວ່າກັນຢູ່ພີ້ ພີ່ນ້ອງເອີຍເນາະ. ອັນນັ້ນມັນອີບຸກບໍ່ ຫຼືວ່າດຸກເດື່ອບໍ່ພີ່ນ້ອງ? ດຽວເບິ່ງກ່ອນເດີ. ອໍ ໃບໄມ້. ຖືວ່າແນວນັ້ນນະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວດຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ເພາະຈະໄດ້ໄປຊິນຳວຽກງານກ່ອນເນາະ ແລ້ວກໍເດີນທາງກັນພີ່ນ້ອງເອີຍເນາະ. ສະເພາະຄລິບນີ້ບ່າວດຳຂໍອະນຸຍາດກ່າວຄຳວ່າ ສະບາຍດີ.